ຄັນວ່າຍົກຕົວຢ່າງແຕ່ຢູ່ນຳປູ່ນຳຍ່າ ກໍວ່າເຂົາວ່າເຮົາຊິຂາຍເຂົ້າໄຕ້ເຂົ້ານ້ຳຄືຄົນລາວຫັ້ນ ເຂົາບໍ່ນຳ. ນັ້ນແຫຼະ ເຮົາຈັ່ງໝັ້ນໃຈວ່າ ຄັນວ່າເຮົາມາແບບນີ້ ປູ່ຍ່າຊິມາເອົາຍາດເອົາລູກເອົາເຕົ້າເຮົານີ້ບໍ່ມີ. 100 ສ່ວນ 100 ວ່າບໍ່ມາ ບໍ່ເຫັນ ບໍ່ມາເນາະ. ແມ່ນ. ສ່ວນຜົວເຈົ້າລາວກໍບໍ່ໄດ້ຕິດຕໍ່ເລີຍເນາະ. ແມ່ນ ສ່ວນພໍ່ມັນນີ້ກໍຍັງມີສ່ວນວ່າ ບາງເທື່ອເຂົາຄິດຮອດ ເຂົາຊິມາຢ້ຽມມາຢາມລູກເຂົາ. ຕອນນີ້ນະ ເຮົາກໍຍັງຕັດສິນບໍ່ໄດ້ ມັນເພາະລູກ ມາຢ້ຽມລູກເນາະ ແມ່ນ ລູກລາວເນາະ. ໄດ້ເດີ. ໂດຍ. ທີ່ຊື້ເຂົ້າຕົ້ມຂະໜົມມາໃຫ້ຂ້ອຍ. ຊື້ເຂົ້າຕົ້ມຂະໜົມມາໃຫ້ຂ້ອຍ. ຊື້ເຂົ້າຊື້ນ້ຳມາໃຫ້ຂ້ອຍໄດ້ກິນ. ຊື້ເຂົ້າຊື້ນ້ຳມາໃຫ້ຂ້ອຍໄດ້ກິນ. ໃຫ້ເຈົ້າຈະເລີນເດີ ພໍ່ຕູ້ແມ່ຕູ້. ພໍ່ຕູ້ແມ່ຕູ້. ເລີ່ມຄ່ຳມາ ຄ່ຳມາແລ້ວເນາະພີ່ນ້ອງ. ທາງສາວນາງລາວກະຄຸມໄຟລຸກກຸກກົ້ວຢູ່ພີ່ນ້ອງເອີຍເນາະ. ຫິວເຂົ້າຫິວນ້ຳແລ້ວໄດ໋ ທາງທີມງານເຮົາເອງກໍໄດ້ພີ່ນ້ອງເນາະ. ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີເນາະພີ່ນ້ອງເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າອີກແລ້ວພີ່ນ້ອງເນາະ. ຕອນນີ້ກະເປັນເວລາ 5-6 ໂມງແລ້ວເດ້ ຍັງຢູ່ນີ້ແຫຼະ ຢູ່ກະທ່ອມນ້ອຍເນາະ ທຳໃຈຂອງສາວນາງເພິ່ນພີ່ນ້ອງເນາະ. ສາວນາງແມ່ຮ້າງລູກສອງ ນອນຢູ່ແຄມປ່າຊ້າວ່າຊັ້ນເນາະ ສາຍາເພິ່ນພີ່ນ້ອງເອີຍ. ເຊິ່ງຜູ້ກັບລູກກັບຜົວລາວກະໄດ້ຄຳຕອບ ຫຼືວ່າທີ່ຊັດເຈນແລ້ວ ລາວວ່າບໍ່ກັບຄືນດີເນາະ ຖ້າວ່າໄດ້ດີຂຶ້ນມາມື້ໃດກໍໄດ້ວ່າຊັ້ນເນາະ. ຖາມເຜື່ອໄວ້ດອກພີ່ນ້ອງ ຢ້ານວ່າມີບຸນວາສະໜາ ມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ວຍເນາະ ເລື່ອງດິນເລື່ອງດອນພີ່ນ້ອງເອີຍເນາະ ກໍຖາມໄວ້. ນີ້ແຫຼະທີ່ບ່າວຕ້າຊື້ມາຝາກມາຕ້ອນເພິ່ນມື້ນີ້ກໍຕິບເຂົ້າໃຫຍ່ຕິບນີ້ແຫຼະເນາະ ແລ້ວກໍກັບຂະໜົມນົມພີ່ນ້ອງເນາະ ຂະໜົມຂະໜົມນົມແດ່ພີ່ນ້ອງເອີຍ ເປັນໝໍ້ເປັນຫວດເປັນຫຍັງນຳນັ້ນ ກໍຖ້າຟັງເບິ່ງທາງບ່າວແສນເພິ່ນອີກກ່ອນພີ່ນ້ອງເນາະ. ຖ້າວ່າທາງບ່າວແສນບໍ່ທັນມີ ກໍຈັ່ງຊິທະຍອຍຄ່ອຍຊື້ມາໃຫ້ເພິ່ນພີ່ນ້ອງເອີຍ ເພາະວ່າຫວດເຂົ້າຫວດນ້ຳກໍອາໄສນຳເອື້ອຍວຽງນີ້ໄປກ່ອນເນາະ ຖ້າບໍ່ທັນມີກໍໄດ້. ຈັ່ງໃດກະກ່ອນອື່ນທາງບ່າວຕ້າເອງກະຂໍຂອບມຸກຂອບໃຈ ຂອບບຸນຂອບຄຸນທາງອ້າຍຮັກເນາະ ຫຼືວ່າທາງອ້າຍໜວດຫຼາຍໆເດີ ເພິ່ນກະຢູ່ທາງຕ່າງປະເທດພຸ້ນລະພີ່ນ້ອງເອີຍ. ເວົ້າຫຍອກກັນໄປກັນມາກະໄດ້ຊື່ໃໝ່ອີ່ຫຼີພີ່ນ້ອງເນາະ. ກໍຂໍໃຫ້ບຸນກຸສົນກັບຄືນໄປຫາອ້າຍເພິ່ນຮ້ອຍເທົ່າພັນເທົ່າເນາະ ປາດຖະໜາສິ່ງໃດຄິດສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ພົບເຈີແຕ່ສິ່ງດີໆ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດເນາະ. ໄປໃສມາໃສ ໄປທາງໃກ້ທາງໄກເນາະ ຂໍໃຫ້ພົບຄົນດີ ບໍ່ໃຫ້ມີມານມາບຽດມາບຽນພີ່ນ້ອງເອີຍ. ໜ້າທີ່ການງານຂໍໃຫ້ລາບລື່ນເນາະ ລວມເຖິງພໍ່ແມ່ພີ່ນ້ອງ FC ທີ່ນັ່ງເບິ່ງນັ່ງຊົມຢູ່ຕອນນີ້ເນາະ ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນເບິດສູ່ຄູ່ສູ່ຄົນ. ພີ່ນ້ອງ ໄປຊະເນາະ ເຂົ້າໄປຫາສາວນາງເພິ່ນກ່ອນຊັ້ນ. ຄ່ຳແລ້ວໄດ໋ນີ້ພີ່ນ້ອງເອີຍ. ປາໂທ້ ໂອ້ ເນາະ ມືດເຂົ້າ ມືດເຂົ້າແລ້ວພີ່ນ້ອງເອີຍ ສຽງແມງໆຢູ່ເນາະ. ໂອ້ຍ ມີແຕ່ແມງຮີ້ນແມງຍຸງແລ້ວຊິອອກມາບາດນີ້. ສະບາຍດີ. ເຈົ້າ ສະບາຍດີ. ເອີຍ ເປັນຕາແພງຄັກແທ້ເຮີ້ຍເນາະ ເວົ້າສຽງແຈ້ວແທ້. ເຈົ້າ ສະບາຍດີ. ເຈົ້າ ສະບາຍດີ ວ່າຊັ້ນ. ປ້າ ສະບາຍດີ ສະບາຍດີ ເຈົ້າ ສະບາຍດີ. ແມ່ເພິ່ນບອກມາດີໄດ໋ພີ່ນ້ອງເນາະ. ໂອເຄ ເປັນຕາຮັກຕາແພງພີ່ນ້ອງເນາະ. ບໍ່ດື້ເດີ ບໍ່ດື້ເດີ ບໍ່ດື້ເດີ. ທຸຊະ ຫຼືວ່າສະບາຍດີຄືເອື້ອຍເດີ. ເອື້ອຍນີ້ ປ້າ ຖ້າໄດ້ລົງໂຮງຮຽນນີ້ແຮງຊິກວ່ານີ້ນີ້ເນາະ. ຕະກີ້ກໍເຂົ້າຮຽນຢູ່ບໍ່ເອື້ອຍ? ກໍຢາກໄປຢູ່ເນາະ. ແມ່ນ ຢາກໄປຮຽນຢູ່ ແຕ່ວ່າບໍ່ມີໂອກາດພີ່ນ້ອງເອີຍ. ຖ້າໄປຊິໄປຮຽນຢູ່ໃສລະ? ຫື? ຊິໄປທາງໃດໄປຮຽນ? ໄປທາງນີ້ ໄປທາງນີ້. ເບິ່ງເຈົ້າຫຍັບມານີ້ເຈົ້າ ເອົາ ນີ້ມານັ່ງໃກ້ໆແມ່ນີ້ ເນາະ. ນີ້ຫຍັບມາເຈົ້ານີ້. ຊິໄປນຳບ້ານນີ້ໄປຮຽນກະ. ເຈົ້າ ຮະ? ໄປໃນບ້ານນີ້. ພວມເວົ້າເກັ່ງ ພວມເປັນເວົ້າເປັນວ່າ ພີ່ນ້ອງເອີຍ. ແຕ່ຍັງນ້ອງເພິ່ນຫັ້ນເນາະ ນ້ອງເນາະ. ແມ່ນ ຖາມຍັງເວົ້າຢູ່. ນ້ອງນີ້ຍັງບໍ່ເກັ່ງຊ່ຳເອື້ອຍ ນ້ອງນີ້. ໂດຍ. ເພິ່ນເບິ່ງຢູ່ໄດ໋ນີ້ ຜູ້ໃດຂີ້ດື້ເພິ່ນບໍ່ເອົາຂະໜົມໃຫ້ກິນ ເພິ່ນວ່າ ເພິ່ນບອກນຳບ່າວບໍ່ແຮງແຫຼະ. ຢາກໄດ້ຢູ່ບໍ່ຕິບເຂົ້າໃຫຍ່ນີ້? ຢາກໄດ້. ຢາກໄດ້. ໂອ້ຍເນາະ ພາຍໄດ້ຢູ່ບໍ່ນີ້? ພາຍໄດ້. ພໍດີແຫຼະ ນີ້ຊື້ມາໃຫ້ຊັ້ນກັບຂະໜົມ ຂະໜົມນີ້ປັນລູກເອື້ອຍວຽງກິນນຳເດີ. ໂດຍ. ຢ່າຂີ້ຖີ່ກັນເດີ. ເນາະ ແລ້ວກໍນົມພ້ອມນີ້ ກິນຢາ ກິນຢາດີໄຂ້ໃຫ້ເດີ. ບອກເພິ່ນໂດຍ. ໂດຍ. ຊື່ຈັ່ງໃດກໍອ້າຍລືມລະ. ຊື່ເພັດ. ນ້ອງເພັດ. ໂອ້ ນ້ອງນ້ຳເພັດ ແຕ່ວ່າລູກມາຈາກຊຸດ. ນ້ອງນ້ຳເພັດ. ໂດຍ ເພິ່ນ ບໍ່ນັ້ນເດ້. ອັນນີ້ເດ້ ນ້ອງຫຍັງ? ເວົ້າດູ. ສະເຫຼີມ. ໂອ້ ນ້ອງສະເຫຼີມ. ນ້ອງນ້ຳເພັດ ນ້ອງສະເຫຼີມ. ອາຍຸຈັກປີ? ເອົາ ອາຍຸຈັກປີ ລາຍງານເບິ່ງ. ອາຍຸລູກຈັກປີ? ອາຍຸຈັກປີ ຈື່ບໍ່? 6 ປີ. 6 ປີ. ສົມມຸດຄືລົງໂຮງຮຽນ ສົມມຸດວ່າຄືອ້າຍນີ້ເປັນນາຍຄູ ຫຼືວ່າເປັນພໍ່ຄູ ຊິເວົ້າແນວໃດ? ເອົ້າ ສົມມຸດວ່າໃຜຮ້ອງເຂົ້າມາ ເວົ້າເປັນບໍ່ນໍ? ລູກອັນເວົ້າກັບເພິ່ນຫັ້ນແຫຼະວ່າ ເຈົ້າສະບາຍດີນາຍຄູ. ເວົ້າເນາະ. ເຮັດເບິ່ງ. ເຈົ້າສະບາຍດີ. ຍົກມືພ້ອມແຫຼະ ຍົກມືພ້ອມ. ເຈົ້າສະບາຍດີແມ່ຄູ. ແມ່ຄູ ຫຼືວ່ານາຍຄູເນາະ. ຫຼານຊື່? ຫຼານຊື່ ນາງຫຍັງ? ລູກຊື່ຫຍັງ? ລູກຊື່ຫຍັງບາດ? ເອົ້າ ຮະ ອີຫຼ້າຊື່ຫຍັງ? ນ້ອງນ້ຳເພັດ. ເຈົ້າສະບາຍດີ ນ້ອງນ້ຳເພັດມາແລ້ວເດີ. ຊ້ອມໄວ້ເດ້ເຮີ້ຍເນາະ. ອ້າຍເພິ່ນເບິ່ງຢູ່ເດ້ນີ້ ເພິ່ນແພງຄືຈັ່ງເດັກນ້ອຍເວົ້າເປັນ ຮຽນເກັ່ງ ຢາກໄປໂຮງຮ່ຳໂຮງຮຽນ ເພິ່ນແພງແທ້ໃດ໋. ຂໍພຽງແຕ່ວ່າເປັນຄົນບໍ່ຂີ້ດື້ ເວົ້າເກັ່ງເວົ້າມ່ວນເນາະ ຕັ້ງໃຈຮຽນ ເອີຍ ເພິ່ນກໍແພງໂລດແຫຼະ. ແຕ່ຜູ້ນັ້ນນີ້ບໍ່ໄດ້ກິນຂະໜົມດອກ ຫຼືວ່າເກັ່ງຄືກັນຢູ່ຊັ້ນເນາະ. ແຕ່ວ່າຍັງບໍ່ເຄີຍພາກໂຮງຮຽນເນາະ ຜູ້ນັ້ນເນາະ. ແມ່ນ ຜູ້ໃດກໍບໍ່ເຄີຍພາກ. ຍັງບໍ່ໄດ້ເຄີຍພາກບໍ່? ແມ່ນ. ມີແຕ່ລາວວ່າແມ່ຢາກໄປໂຮງຮຽນ. ຢາກໄປໂຮງຮຽນ ແຕ່ພໍ່ບໍ່ສົ່ງຮຽນບໍ່ເຈົ້າ? ຮະ? ໂດຍ ລາວວ່າບໍ່ຊິ ພີ່ນ້ອງເອີຍເນາະ ຕິບເຂົ້ານີ້ຖືວ່າໄດ້ແລ້ວບັດນີ້ເນາະ ເອື້ອຍເນາະ. ໂດຍ. ຕິບເຂົ້າໄດ້ແລ້ວ ພີ່ນ້ອງ. ໂອ້ຍ ສາມຄົນນີ້ ບ້າ ເຕີບໜຶ່ງຢູ່ເດ້ ບໍ່ຕ້າວ່າ. ອັນນີ້ ໂອ້ໂຫ ສອງມື້. ແຕ່ວ່າເຮົາຕ້ອງລ້າງກ່ອນໄດ້ເດີ. ແມ່ນ. ເຮົາຕ້ອງລ້າງ ເຮົາຕ້ອງແບບ ມັນມີຊັກມັນກ່ອນເດ້ ຂີ້ຝຸ່ນຂີ້ເຟືອຍ ພີ່ນ້ອງເນາະ. ຕ້ອງລ້າງ ຕ້ອງແຊ່ກ່ອນ. ຕັດຜົມບໍ່? ຄືເຂົ້າ ຄືເຂົ້າ ຄືນ້ຳຄືກັນເນາະ ພີ່ນ້ອງເນາະ. ຄືຈາກທີ່ບ່າວຕ້າວ່າເຮົາເປັນໝູ່ເປັນເພື່ອນກັນຊີ້ນະ ແບບວ່າມີຫຍັງຊີ້ແຫຼະ ບັດຍາມເພິ່ນເອົາໂນ່ນນີ້ມາໃຫ້ກະ ເຈົ້າໄດ້ກິນຂ້ອຍໄດ້ກິນຊີ້ນະ ກັບເອື້ອຍວຽງລາວເນາະ ມັນຈັ່ງບໍ່ຜິດໃຈກັນ ພີ່ນ້ອງເນາະ. ຄົນເຮົານີ້ ຕອນບໍ່ມີນີ້ໄຄແນ່ ພີ່ນ້ອງເອີຍ ເວລາມັນມີພຸ້ນແຫຼະ ສ່ວນຫຼາຍນະ ມັນຢາກ ເອີຍ ຄິດນ້ອຍໃຈເດ້. ໂດຍ. ນີ້ເວົ້າຄວາມຈິງ ເວົ້າເຜື່ອໄວ້ ພີ່ນ້ອງເນາະ ເຖິງບໍ່ຄິດກໍເວົ້າເຜື່ອໄວ້. ແມ່ນ. ຄົນເຮົານະ ຄັນມີເງິນມີຄຳປ່ຽນແປງໄດ້ເບິດ. ເວົ້າເຜື່ອໄວ້ ເພາະວ່າຈິດໃຈຄົນມັນບໍ່ຄືກັນເດ້. ບາງທີແບບ ໂອ້ຍເນາະ ເຮົາຜູ້ໂນ່ນນີ້ນັ້ນ ໝູ່ມາອາໄສຢູ່ຄືໄດ້ນັ້ນໄດ້ນີ້ແທ້ຊັ້ນ ແຕ່ວ່າເອື້ອຍວຽງລາວບໍ່ທັນໄດ້ຄິດດອກ ແຕ່ວ່າເວົ້າເຜື່ອໄວ້ ມັນຈັ່ງບໍ່ຜິດກັນ. ຖ້າວ່ານ້ອຍເນື້ອຕ່ຳໃຈກັນຂຶ້ນມາແຫຼະ ມັນຊິເປັນແບບ ຈາກທີ່ເຄີຍໃຫ້ຄະແນນ 100 ຊິເຫຼືອ 90 ເຫຼືອໜ້ອຍລົງເດ້ບາດນີ້. ຫຼຸດລົງເທື່ອລະໜ້ອຍ ເທື່ອລະໜ້ອຍ. ນັ້ນແຫຼະ ນັ້ນແຫຼະ ນີ້ແຫຼະ ມີຫຍັງກະ ປາແດກແປ້ງນົວ ເຮີ້ຍ ເຮົາເບິດແລ້ວບໍ່? ກິນນຳກັນເນາະ ເຮົາຢູ່ນຳກັນ ເອົານ້ຳຈ້ຳປາ ແບ່ງກັນໜຶ້ງກັນກິນ. ອັນນີ້ກະບາງເທື່ອກັບບາງສ່ວນກະຈັບໄປໃຫ້ເພິ່ນໄວ້ເຕັມຢູ່ແຕ່ຄົນ. ນັ້ນລະ ນັ້ນລະ ດີ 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 ອັນນີ້ຄືບ່າວຕ້າຢາກໃຫ້ເຮັດແນວນີ້ເນາະ. ແມ່ນ. ເຮົາກໍບໍ່ເຮັດ ຄືແບບນີ້ ສ່ວນປາແດກນີ້ກໍສາມປຸກ ກໍເກັບໃຫ້ເພິ່ນຈັກປຸກໜຶ່ງ. ຄືນ້ຳມັນນີ້ມີອັນດຽວ ເຮົາກໍເອົາໄວ້ເອງເຮົາ. ຄືເກືອນີ້ກໍມີຈັກຖົງ ສອງຖົງ ບໍ່ໄດ້ສາມຖົງ. ໂດຍ ໂດຍ. ເພາະວ່າບ່າວຕ້າກໍເຂົ້າໃຈຢູ່ ເຮີ້ຍ ບ່າວຕ້າເວົ້າແນວນັ້ນກໍບໍ່ຖືກໄດ໋ວ່າເນາະ ຢ້ານວ່າມີຜູ້ຄົນເພິ່ນຄິດນະວ່າ ໂອ້ ເພິ່ນຊື້ໃຫ້ເອື້ອຍລາວແຫຼະ ກໍຄວນໃຫ້ເອື້ອຍລາວແຫຼະ ເກັບໄວ້ໃຊ້ກິນເອງ. ແມ່ນ ພີ່ນ້ອງເນາະ ສ່ວນກິນກໍກິນ ແຕ່ວ່າສ່ວນສູ່ກັນກິນກໍສ່ວນສູ່ກັນກິນຈັ່ງຊີ້ນະ. ຄິດວ່າເຮົາກິນນຳເພິ່ນຜ່ານມາກໍຄ່ອຍ ມັນຈັ່ງບໍ່ສັ່ນໃສ່ກັນເນາະ. ແມ່ນ. ຖ້າວ່າສັ່ນໃສ່ກັນແຫຼະ ມັນໄດ້ກິນໜ້ອຍ. ກິນເທື່ອດຽວ ກິນເທື່ອດຽວເນາະ. ແມ່ ອັນນີ້ເດ້ ນີ້ເວົ້າເຜື່ອໄວ້ຊື່ໄດ໋ ເລື່ອງມັນບໍ່ທັນໄດ້ເກີດ ແຕ່ວ່າເຜື່ອໄວ້ ຖ້າວ່າມັນເກີດແລ້ວຈັ່ງເວົ້າແຫຼະ ມັນຊິເປັນອັນນິນທາກັນໄດ໋ບັດນີ້. ແມ່ນ ປາແດກ ປາແດກ ຈັກຊື່ມັນເບິດຄູ່ອັນຢູ່ບໍ່ນີ້? ອີຫຍັງອັນນີ້? ຈັກຊື່ ນ້ຳປາ ຮະ? ນ້ຳມັນ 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 ແນະ ໃຊ່ ອັນຕົວໃດເປັນນົວ? ເກືອເດ້ຊະ ນີ້ ເນາະ ໃສ່ປາແດກກ່ອນນະ. ໃສ່ນ້ຳປາ ນີ້ ນີ້ ຈັກຢູ່ ຈັກຢູ່ ເກັ່ງໆ ເນາະ. ມີນ້ຳມັນ ໝີ່ນີ້ກໍ ຫ້ວຍ ໄດ້ຫຼາຍມື້ເຕີບຢູ່ພີ່ນ້ອງ ໄຂ່ຄິວເຂົ້ານີ້ກໍ ຫ້ວຍ ດົນເຕີບຢູ່ດອກ. ໄດ້ຫຼາຍມື້ເຕີ ບ. ພຸ້ນແຫຼະ ເສີມຊາມເນາະ ເຮົາມີທີ່ມີທາງ ເຮົາມີບ່ອນເຮົາເອງ ເຮົາກໍ ເຮົາຈັ່ງເກັບທີ່ທາງເຮົາມັນແໜ້ນມັນໜາກໍໄຄແດ່ພີ່ນ້ອງເນາະ. ແຕ່ເລື່ອງໝູ່ຄູ່ນີ້ ບ່າວຕ້າກໍຈວດໄວ້ກ່ອນ ເວົ້າໄວ້ກ່ອນຫັ້ນນະ ເພາະວ່າເຄີຍເຫັນຢູ່ຫຼາຍເຄສຫຼາຍຄລິບທີ່ຜ່ານມາ ຢູ່ໃກ້ກັນ ເນາະ ໂອ້ຍເນາະ ໂຕໄດ້ໂນ່ນໄດ້ນີ້ ແລ້ວຢາກເວົ້າໃສ່ກັນ. ໃຊ້ປາແດກ ປາແດກ ມີແຕ່ຄືນ້ອງເວົ້າຫັ້ນແຫຼະ ໃຫ້ເຈົ້ານັ້ນໃຈໜັກແໜ້ນ ໃຫ້ຄິດໃສ່ຕອນວ່າ ຕອນລູກຕອນຜົວເນາະ ເພິ່ນເວົ້າໃສ່ແບບໃດ ເຮົາໃຫ້ແບບໃດ ແລະກະໃຫ້ຄິດໃສ່ວ່າ ເຈົ້ານີ້ຍັງຢາກກັບໄປຢູ່ຈຸດເກົ່າບໍ່ ຫຼືວ່າແບບໃດເນາະ ໃຫ້ຄິດທົບທວນເບິ່ງດີໆ ຖ້າວ່າມື້ໃດມື້ໜຶ່ງມັນພິກຜັນຂຶ້ນມາຊີ້ນະ. ໂດຍ ເພາະວ່າເຈົ້າກໍມີປະສົບການຫຼາຍແລ້ວເນາະ ອາບນ້ຳຮ້ອນຜ່ານບ່າວຕ້າ ກ່ອນບ່າວຕ້າຢູ່ດອກເບິ່ງນີ້ເນາະ. ບ່າວຕ້າລຸ້ນນ້ອງເພິ່ນພີ່ນ້ອງເນາະ. ນີ້ແຫຼະ ມີແຕ່ວ່າປູ່ຍ່າຕາຍາຍເພິ່ນບໍ່ໄດ້ໂທມາຫາບໍ່? ໂອ້ ຢູ່ກັບລູກກັບຜົວເພິ່ນກໍບໍ່ໄດ້ຕິດຕໍ່ມາ. ຈັ່ງວ່າໝັ້ນໃຈ 100 ສ່ວນ 100 ວ່າເພິ່ນຊິບໍ່ມາຍາດເອົາລູກເອົາເຕົ້າ. ເພິ່ນບໍ່ເຄີຍຕິດຕໍ່ມາ. ແມ່ນ ໂອ້ ແບບວ່າເວົ້າຍົກຕົວຢ່າງວ່າລູກເພິ່ນນີ້ມາເອົາກັບເຮົາ ເຂົາກໍປະ ທັງປູ່ທັງຍ່າ ຂຶ້ນມາ ນ້ອງລິນ ຄຳວ່າລູກນວນຂຶ້ນມາຫາພໍ່ຫາແມ່ເຂົາ ເຂົາກໍເອົາ. ແຕ່ວ່າໃຫ້ໄປໃຫ້ນຳ ຄືຄົນລາວເຮົານີ້ລູກບໍ່ເຫັນເປັນພັນປີ ນີ້ເຈົ້າຍັງໄດ້ຍິນຄັກເນາະ. ແບບວ່າຄັນວ່າຍົກຕົວຢ່າງແຕ່ຢູ່ນຳປູ່ນຳຍ່າ ກໍວ່າເຂົາວ່າເຮົາຊິຂາຍເຂົ້າໄຕ້ເຂົ້ານ້ຳ ຄືຄົນລາວເຮົານີ້ເຂົາບໍ່ນຳ. ນັ້ນແຫຼະ ເຮົາຈັ່ງໝັ້ນໃຈວ່າຄັນວ່າເຮົາມາແບບນີ້ ປູ່ຍ່າຊິມາເອົາຍາດເອົາລູກເອົາເຕົ້າເຮົານີ້ບໍ່ມີ. 100 ສ່ວນ 100 ວ່າບໍ່ມາ ບໍ່ເຫັນ ບໍ່ມາເນາະ. ແມ່ນ ສ່ວນຜົວເຈົ້າລາວກໍບໍ່ໄດ້ຕິດຕໍ່ເລີຍເນາະ. ແມ່ນ ສ່ວນພໍ່ມັນນີ້ກໍຍັງມີສ່ວນວ່າ ບາງເທື່ອເຂົາຄິດຮອດ ເຂົາຊິມາຢ້ຽມມາຢາມລູກເຂົາ. ຕອນນີ້ນະ ເຮົາກໍຍັງຕັດສິນບໍ່ໄດ້ ມັນເປັນເພາະລູກເຂົາ ມາຢ້ຽມລູກເນາະ. ແມ່ນ ລູກລາວເນາະ. ແມ່ນ ແຕ່ວ່າຖ້າເຈົ້ານີ້ວ່າເດັດຂາດແລ້ວ ແມ່ນ 100 ເປີເຊັນແລ້ວບໍ່ກັບເນາະ. ແມ່ນ ບໍ່ກັບ. ເອົາ ນີ້ມັນກໍບໍ່ເປື້ອງບໍ່ມືດ. ອັນນີ້ເນາະ ອັນນີ້ນັ້ນບໍ່ແມ່ນວ່າບ່າວຕ້າແນະນຳໃຫ້ປະ. ແມ່ນ ບໍ່ແມ່ນວ່າແນະນຳໃຫ້ໃຈແຄບ. ແມ່ນ ແຕ່ວ່າໃຫ້ຄິດຕອນທີ່ເລື່ອງມັນເກີດເນາະ. ແມ່ນ ວ່າມັນຍ້ອນສາເຫດຫຍັງ ແລ້ວກໍມັນເປັນແບບໃດຊີ້ນະ ໃຫ້ຄິດ. ບໍ່ແມ່ນວ່າ ໂອ້ຍ ບໍ່ໃຫ້ອະໄພລາວເດີ ໃຫ້ໃຈແຄບເດີ ບໍ່ແມ່ນ ແຕ່ວ່າໃຫ້ຄິດ ໃຫ້ຄິດ ໃຫ້ຄິດຫຼາຍໆ ເພາະວ່າຖ້າວ່າເນາະ ຄືຊິແລະຜູ້ໃຫຍ່ເພິ່ນນີ້ ເພິ່ນຢາກຊ່ອຍນີ້ ເພິ່ນຢາກຊ່ອຍເຈົ້າ ຢາກຊ່ອຍລູກເຈົ້າ ແມ່ນ ຊີ້ນະ. ແມ່ນ ເພິ່ນບໍ່ໄດ້ຢາກຊ່ອຍຜູ້ເປັນລູກເປັນຜົວ. ແມ່ນ ຖ້າວ່າຜູ້ເປັນລູກເປັນຜົວກັບມາເນາະ ເສຍຄວາມຮູ້ສຶກເດ້. ແມ່ນ ໃສຕອນນັ້ນຄືວ່າເນາະ ໂນ່ນນີ້ວ່າເອົາຢ່າງເດັດຂາດຊີ້ນະ. ແມ່ນ ແນວນັ້ນແຫຼະ ກໍເລີຍແນະນຳໜ້ອຍໜຶ່ງພີ່ນ້ອງເອີຍ. ສ່ວນເລື່ອງທີ່ເລື່ອງທາງເນາະ ຕອນນີ້ເຮົາກໍຍັງຫາປຶກສາກັນຢູ່ພີ່ນ້ອງເນາະ ວ່າຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນສົມທົບນຳຫຼາຍໆຄົນກໍດີພີ່ນ້ອງເນາະ. ໂດຍ ມັນຈັ່ງຊິໄດ້ໄວ. ແຕ່ວ່າກໍບໍ່ໄດ້ວ່າຕ້ອງການໃຫຍ່ຕ້ອງການກວ້າງດອກ ພໍລົມເຮືອນລົມຊານກໍເອົາເນາະ. ໂດຍ ແຕ່ວ່າເລື່ອງປູ່ເລື່ອງຍ່າຊິມາໄຕ່ມານຳ ເລື່ອງລູກເລື່ອງຜົວຊິມາໄຕ່ມານຳນີ້ ຊາຄວາມຄິດເຈົ້ານີ້ວ່າ 100 ເປີເຊັນເນາະ. 100 ວ່າເຂົາບໍ່ນຳ ເຂົາບໍ່ໄຕ່. ຍິ່ງເຈົ້າມາຊີ້ເພິ່ນແຮ່ງແບບ ໂອເຄ ໜີໃຜໜີມັນເນາະ. ແມ່ນ ເພິ່ນນີ້ກໍຄັນວ່າ ແລ້ວກໍຄັນວ່າຍົກຕົວຢ່າງວ່າແຮ່ງຖືກໃຈປູ່ໃຈຍ່າ ກໍບໍ່ຮູ້ນຳເພິ່ນໂຕນີ້ຫັ້ນນະ. ແບບວ່າເຮົາອັນກັບລູກກັບເຕົ້າເພິ່ນນະ ເຮົາກໍບໍ່ຮູ້ນຳເພິ່ນ ຄວາມຄິດຂອງເພິ່ນ. ເນາະ ອັນນີ້ຄືຈາກທີ່ເອື້ອຍລາວວ່າ ພີ່ນ້ອງເອີຍເນາະ. ແມ່ນ ແຕ່ວ່າເຈົ້ານີ້ກະ ຖ້າວ່າບໍ່ມີການຊ່ວຍເຫຼືອເຂົ້າມາດີນີ້ກະແມ່ນລາວກໍຄືຊິບໍ່ໄດ້ຢູ່ດອກພີ່ນ້ອງເນາະ ອັນນີ້ນະ. ແມ່ນ ເພາະວ່າອັນນີ້ກໍຍັງຊິຖາມເອື້ອຍວຽງເພີ່ມອີກໄດ໋ພີ່ນ້ອງເນາະ ວ່າເນາະ ຊິເອົາຈັ່ງໃດເນາະ ຊິຄວນແກ້ໄຂໝູ່ຄູ່ຈັ່ງໃດ. ຖ້າວ່າຫາທີ່ຫາທາງບໍ່ໄດ້ ຖ້າວ່າເຮົາຊິຊົນຊິເຊົາຢູ່ນີ້ອີ່ຫຼີ ເຮົາກໍຂໍເຈົ້າຂອງເພິ່ນໃຈດີກ່ອນ. ແມ່ນ ອັນນີ້ຄືທາງອອກທີ່ດີໄດ໋. ແມ່ນ ມີທາງອອກທີ່ດີ. ເຮົາຕ້ອງວ່າເນາະ ຂ້ອຍຂໍຊົນຂໍເຊົາກ່ອນເດີ ແບບນີ້ ຫຼືວ່າເນາະ ເວົ້າຖືກຕ້ອງປອງດອງກັນ ໂອ້ ເຮີ້ຍເອີຍເນາະ ໝູ່ເອີຍ ເຮົາຂໍຢູ່ແບບນີ້ແບບນີ້ກໍວ່າກັນ. ແຕ່ເຈົ້ານີ້ກະເອື້ອຍວຽງລາວກໍບໍ່ໄດ້ວ່າຫຍັງເນາະ. ບໍ່ ເພິ່ນບໍ່ວ່າ ຄັນທາງຜູ້ໝູ່ນີ້ນະ. ນີ້ແຫຼະ ດຽວຊິລົມກັບເອື້ອຍວຽງເນາະ ພີ່ນ້ອງເນາະ ລົມກັບເອື້ອຍວຽງ ຈາກທີ່ເອື້ອຍວຽງລາວກໍເວົ້າວ່າ ໂອ້ ເອື້ອຍບໍ່ໄດ້ວ່າ ບໍ່ໄດ້ຮ້າຍດອກ ແຕ່ວ່າໝູ່ຄູ່ແຫຼະເກງໃຈເນາະ. ແມ່ນ ເກງໃຈ ເກງອົກເກງໃຈເພິ່ນ ເພິ່ນກໍວ່າຢູ່ນຳເຮືອນດຽວກໍໄດ້ນະ ເຮືອນຫຼັງບັກໃຫຍ່ ເຂົາວ່າ. ແມ່ນ ເຮົາກໍ ໂອ້ຍ ເກງໃຈ ເຖິງໃຫຍ່ກໍແຄບເຮົາຫັ້ນແມ່ນບໍ່? ເຮົາເປັນຄົນອື່ນ ເຮົາເຮືອນເພິ່ນໃຫຍ່ ສ່ຳໃດກໍເປັນຄວາມແຄບຂອງເຮົາ. ສຳລັບບ່າວຕ້າບາດແຮງໃຫຍ່ເທົ່າໃດ ແຮງນີ້ເທົ່າໃດ ແຮງລະແວງເດ້ ພີ່ນ້ອງເນາະ. ແມ່ນ ລະແວງຫຼາຍສິ່ງຫຼາຍຢ່າງຫັ້ນແຫຼະເຮົານະ. ລູກເຕົ້າເດັກນ້ອຍວ່າ ໂອ້ ແມ່ນ ຢ້ານແລ່ນຫຼອກຫັ້ນຫຼອກນີ້ເນາະ. ແມ່ນ ໂນ່ນນີ້ນັ້ນຕົກແຕກ ໂອ້ ເຮັດນັ້ນເຮັດນີ້ ພີ່ນ້ອງ. ນີ້ຄວາມຄິດສ່ວນໂຕດອກວ່າເນາະ. ແມ່ນ ນີ້ແຫຼະ ມັນກໍມີຫຼາຍປັດໄຈ ພີ່ນ້ອງເອີຍ ແຕ່ວ່າ ແມ່ນ ກະບາງຄົນເນາະ ເພິ່ນກໍເຂົ້າໃຈ ພີ່ນ້ອງ ບາງຄົນເພິ່ນກໍບໍ່ເຂົ້າໃຈ. ຖາມວ່າບ່າວຕ້າຮູ້ໄປທຸກເລື່ອງບໍ່? ກໍຮູ້ສ່ຳທີ່ລາວເລົ່າໃຫ້ຟັງ ພີ່ນ້ອງເນາະ. ແມ່ນ ຮູ້ສ່ຳທີ່ລາວເລົ່າໃຫ້ຟັງ. ນີ້ແຫຼະ ກະເລື່ອງຊິເປັນຈັ່ງໃດກໍຕິດຕາມເບິ່ງນຳກັນເນາະ ພີ່ນ້ອງເນາະ ຕິດຕາມເບິ່ງນຳກັນສາກ່ອນ. ຈະໄປກາງມຸ້ງໃຫ້ໄປ ໄປ ນອນ ຢາກນອນແລ້ວເຮີ້ຍ. ແມ່ຢາກນອນແລ້ວວ່າຊັ້ນເນາະ. ນອນ ນອນຕຸ້ມຜ້າ ຈະໄປກາງມຸ້ງໃຫ້. ມຸ້ງເຮົາກໍມີແລ້ວເດ້ ຕອນນີ້ເຮົາກາງເດີ. ມຸ້ງເຮົາກໍມີ ມຸ້ງເຮົາກໍມີ. ຕອນນີ້ເນາະ ເວົ້າແຈ້ວໆແທ້ເນາະ. ມີແຕ່ວ່າແມ່ຊິເຄຍພື້ນທີ່ຫັ້ນແຫຼະຕອນນັ້ນ. ໜ້ອຍໆ ຊຸມອ້າຍເມືອກໍພາກັນຈັດແຈງເຮັດແລ້ວແຫຼະເຮີ້ຍ. ແມ່ນ ຊິຈັດແຈງແລ້ວກໍຊິກາງມຸ້ງກາງມ່ານໃຫ້ ຫັ້ນແຫຼະ. ເຂົ້ານີ້ກໍສະຫຼາດຍໍໄດ້ເດ້. ສອກແບ່ງເຄິ່ງເນາະ. ແມ່ນ ຍໍມັນຈັ່ງເບົາ. ແມ່ນ ໄປຍໍເບິດສອກໂລດ ໂອ້ຍ ໜັກເລີຍເຮີ້ຍ. ແມ່ນ ກະດີໃຈເນາະເອື້ອຍເນາະ ທີ່ວ່າເຫັນຊຸມນ້ອງພາກັນເຂົ້າມາ ແມ່ນ ມີຜູ້ນັ້ນຜູ້ນີ້ເຂົ້າມາບາດນີ້. ແມ່ນ ດີໃຈ ຕະກີ້ນີ້ຄິດບໍ່ອອກ ຊອກບໍ່ເຂົ້າເລີຍ. ແມ່ນ ຄິດເຂົ້ານຳເອື້ອຍສາວວຽງ ມັນກໍຄິດຢູ່ນະ ມັນຊິເປັນໄປໄດ້ບໍ່ ຫຼືວ່າເປັນໄປບໍ່ໄດ້ເດ້ ແບບນີ້ ເຮົາຊິຢູ່ແບບນີ້ໄດ້ມື້ໃດ? ກໍຄິດເວົ້າກັບຕົວເອງໄດ໋. ກະວ່ານີ້ກໍເຂົ້າບ່າວຈິດຂຶ້ນມາກະ ເພິ່ນກໍຖາມ ກໍມີດີໃຈແດ່ ວານນີ້ກໍເພິ່ນກໍຊື້ຂອງກິນຂຶ້ນມາ ຊື້ໄກ່ມາ ເພິ່ນກໍແບ່ງມາໃຫ້ຫັ້ນນະ. ກະຄືນ້ອງເວົ້າແຫຼະເນາະ ມັນກະມີຜູ້ຮັກ ແລະກະມີຜູ້ຊັງເນາະ. ແມ່ນ ມັນກະມີຜູ້ຫວັງດີ ຜູ້ບໍ່ຫວັງດີ ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນ ມັນກະ ແມ່ນ ຫຼາຍຄູ່ຫຼາຍຄົນເນາະ. ແມ່ນ ຫຼາຍຄົນຫຼາຍຄິດຫຼາຍຈິດຫຼາຍໃຈ ພີ່ນ້ອງເອີຍ. ແມ່ນ ກະບໍ່ຄືກັນ. ມາປ່ຽນກັນໃໝ່ ເຮົາເຈົ້າເອົາຕົວນີ້ເນາະ ເພາະວ່າຕົວນີ້ມັນແດງໆ ພີ່ນ້ອງເອີຍ. ໄມ້ກໍບໍ່ໄດ້ໃຊ້ແຕ່ດົນລະ ເພາະວ່າຄືວ່າແຫຼະເນາະ ມັນກໍຢາກເສື່ອມຢາກເພແດ່ແຫຼະ. ໃສນ້ອງເພິ່ນໄປໃສລະ? ລິບໆໄປ ໄປຖ່າຍເບົາ. ອໍ ຖ່າຍເບົາ. ແມ່ນ ເບິ່ງໄດ້ເຮີ້ຍເນາະ ຄ່ຳມືດຕື່ນຕາ ຍຸງຫີນສັງ ໂອ້ຍ ແມ່ນ ນຳມື້ນີ້ ບໍ່ຈັກຊິສັ່ງແລ້ວ ຈັກໜ້ອຍກໍມືດ ຈັກໜ້ອຍກໍບໍ່ໃຫ້ໄປໄກແລ້ວ ມີແຕ່ຢູ່ແຕ່ ຢ້ານຢູ່ເດ້ເນາະ. ແມ່ນ ຢ້ານລູກເປັນຫັ້ນເປັນ ຢ້ານຢູ່ ຢ້ານຢູ່ພີ່ນ້ອງ ເພາະສິ່ງທີ່ຕາບໍ່ເຫັນຫັ້ນແຫຼະ ແບບວ່າ ເອົ້າ ເນາະ ເວົ້າເນາະ ເວົ້າເພິ່ນຮ້າຍວ່າເພິ່ນຢາກເຮັດໃສ່ນະ ພາງຫູພາງຕາຫັ້ນນະ. ຄ່ຳມືດນະ. ເຈົ້າກໍຄິດລະແວງຢູ່ແຫຼະເນາະເອື້ອຍເນາະ. ແມ່ນ ຄິດລະແວງເລີຍເຮີ້ຍ. ເວົ້າບ່ອນມັນເບິດຊະ ບ່າວຕ້າ ນີ້ແຫຼະ ກະປູກະຢາມັນລູກ ປ່ອຍມັນໂລດ ທີ່ເປັນຄົນທີ່ວ່າຂີ້ຢ້ານພີ່ນ້ອງເນາະ. ແມ່ນ ເຈົ້າກໍເປັນຄົນຂີ້ຢ້ານຢູ່ບໍ່? ຢ້ານຢູ່ ແຕ່ວ່າໃຈເດັດພໍ. ລະຫວ່າງຄົນກັບສິ່ງທີ່ບໍ່ເຫັນນີ້ກໍຫ້ວຍ ສ່ຳພໍໆກັນ ຄັນວ່ານະ. ແຕ່ວ່າສິ່ງທີ່ບໍ່ເຫັນນີ້ ຄັນວ່າມັນມາກໍມາແບບອັນນັ້ນນະ ແບບວ່າທີ່ເຮົາຢ້ານສິ່ງບໍ່ເຫັນນີ້ ແບບວ່າແບບພາງນະ. ແບບເພິ່ນເຮັດໄດ້ເນາະ. ແມ່ນ ແບບເພິ່ນເຊື່ອງເພິ່ນອັນນີ້ນະ ຄືຄຳວ່າຕະກີ້ວ່າຜູ້ເຖົ້າເພິ່ນຫຼອກເດັກນ້ອຍຫັ້ນແຫຼະ. ແຕ່ວ່າເຮົາກໍເຊື່ອຕະຫຼອດມາຫັ້ນນະ. ແຕ່ວ່າເຮົາກໍນີ້ແຫຼະ ສິ່ງໃດບໍ່ເຊື່ອກໍບໍ່ລົບຫຼູ່ ແມ່ນ ຄືເພິ່ນວ່າພີ່ນ້ອງເນາະ. ເພາະວ່າເຮົາມາດີ ເຮັດດີເນາະ ເພິ່ນກໍປົກປັກຮັກສາ. ແມ່ນ ເຮົາບໍ່ໄດ້ມາລົບຫຼູ່ດູໝິ່ນເພິ່ນ. ແມ່ນ ຄືເພິ່ນວ່າແຫຼະ ຄືມາບ້ານມາເມືອງເພິ່ນຄືກັນເນາະ. ແມ່ນ ເຂົ້າບ້ານຕາຫຼິວ ຫຼິວຕາຕາມ ເພິ່ນວ່າ. ແມ່ນ ເຮັດຈັ່ງໃດຊັ້ນ ຄືບ່າວຕ້າອຸກໃຈນຳເອື້ອຍເພິ່ນນີ້ ໜຶ່ງ ຄືເພິ່ນບໍ່ແມ່ນຄົນພື້ນທີ່ພີ່ນ້ອງເນາະ. ແມ່ນ ກໍເລີຍຮ້ອນໃຈຢູ່. ແລ້ວກະສອງ ແຕ່ວ່າເຮົາຊິຢູ່ແກ່ຍາວໄປ ມັນກະ ເປັນໄປບໍ່ໄດ້. ເກງໃຈເນາະ. ແມ່ນ ໜຶ່ງ ເກງໃຈ ສອງ ເຈົ້າໄຮ່ເຈົ້ານາເພິ່ນນີ້ແຫຼະ ພີ່ນ້ອງເນາະ. ແມ່ນ ເຮົາກະໃຫ້ເອື້ອຍວຽງເນາະ ຜູ້ ແມ່ນ ອັນນີ້ໄປບອກເພິ່ນ ຫຼືວ່າບ່າວຕ້າເນາະ ກະຊິລົມກັນ ພີ່ນ້ອງເອີຍເນາະ. ໂອ້ ບໍ່ຢາກໃຫ້ເອື້ອຍລາວແບບນີ້ ກະນີ້ແຫຼະ ຂໍໃຫ້ເອື້ອຍລາວເນາະ ເຂົ້າໄປປຸກຊົນຢູ່ບ່ອນໃດບ່ອນໜຶ່ງ ຖ້າວ່າເຈົ້າບໍ່ຢາກເຂົ້າໄປໃນເຮືອນຊີ້ນະ. ຄືລາວນັ້ນ ລູກລາວນ້ອຍເນາະ ລູກລາວນ້ອຍ ແລ້ວລາວບໍ່ຢາກໃຫ້ເຂົ້າໄປອັນນີ້ປານໃດເນາະ. ແມ່ນ ນອນແຫຼະທາງນັ້ນ. ໂອ້ຍ ຝັນດີຂະໜາດເນາະເຮີ້ຍ. ຫຼັບແລ້ວບໍ່? ຫຼັບແລ້ວ. ໄວແທ້. ລາວຢາກນອນ. ເດ ຍັງຢູ່ເນາະ. ລາວຢາກນອນ ເວົ້າ ປຶບຫຼັບປັບຢູ່ ໂທ້ ໃຫ້ບັກ 10 ເລີຍ. ລາວນອນງ່າຍໃດ໋. ນອນງ່າຍບໍ່? ແມ່ນ. ລາວຢາກນອນຫັ້ນນະ ກໍຊິພະຍາຍາມຄຸມໄພໃຫ້ລາວ ຈັ່ງໃດຊິເອົາຟືນມາຈຸດ ເນາະ. ມີແຕ່ວ່າຊິອັນນັ້ນແຫຼະ ຊິເອົາຟືນນະໄປໃສ່ກອງນັ້ນກ່ອນ ມັນຝົນເຊົາຕົກເດ້. ກໍຢາກໃຫ້ມັນແຫ້ງ ຢາກໃຫ້ມັນຄວັນອູ້ມາໃສ່ບ່ອນນອນຫັ້ນນະ. ມັນຝົນອີ່ຫຼີຍາມນີ້ເນາະ. ແມ່ນນະ ຂະໜາດຟືນນີ້ກໍຈູດຕັ້ງແຕ່ມື້ວານນີ້ພຸ້ນໃດ໋ນີ້ ຕັ້ງແຕ່ເຂົາບໍ່ຈິດເມືອນະ ໄປຫາຟືນມາໃສ່ ມັນກໍບໍ່ໄໝ້ ມັນໄໝ້ແຕ່ໄມ້ກະ ອັນໄມ້ໄຜ່. ໂດຍ ໂດຍ. ມັນປຽກຢູ່ແຕ່ມັນບາງເດ້. ໂອ້ ມັນອົມນ້ຳແລ້ວ. ແມ່ນ. ມັນກໍແນວນີ້ແຫຼະ. ມີແຕ່ເຮົາຫັກເອົາໄມ້ອັນນີ້ລົງໃສ່ ມັນຊິລຸກໄວ. ແມ່ນໆ ຮະ ຄືເວົ້າແຫຼະເນາະພີ່ນ້ອງ ບ່າວຕ້າກໍຈັກຊິຖາມ ຈັກຊິເວົ້າຈັ່ງໃດພີ່ນ້ອງເອີຍ. ຖ້າຊິໃຫ້ເອື້ອຍເພິ່ນເລົ່າມາ ມັນກະຜ່ານມາແລ້ວພີ່ນ້ອງເນາະ ແລ້ວເວົ້າມາກໍບາງທີນ້ຳຕາຕົກນ້ຳຕາອອກພີ່ນ້ອງ ເວົ້າມາກໍຄ້ອຍນຳລາວຢູ່ໃດ໋ມື້ນັ້ນເນາະ. ແມ່ນ. ໂຢ ປູ່ຍ່າຊິເອົາເນາະ ຫຼືວ່າພໍ່ເຖົ້າຕາຍາຍຜູ້ຊິລ້ຽງລູກລ້ຽງຫຼານກໍບໍ່ມີ. ແມ່ນ ບໍ່ມີໃຜ. ຜູ້ຜົວກໍຊິວ່າ ລູກເມຍເປັນພາລະເນາະ ລູກເຕົ້າເມຍເປັນພາລະ ມັນກໍບໍ່ແມ່ນພີ່ນ້ອງເອີຍ. ຖ້າວ່າໃນກໍລະນີ ເຈົ້າມີຜູ້ລ້ຽງດູຊ່ອຍຢູ່ ລູກເມຍນັ່ງແກະຂີ້ເລັບຢູ່ ລູກເມຍບໍ່ເຮັດຫຍັງເນາະ. ແມ່ນ. ຄືຖ້າວ່າລູກນ້ອຍໆແບບຊີ້ ຊິໃຫ້ລູກເມຍແລ່ນເຕັ້ນແລ່ນໂນ່ນນີ້ນັ້ນກະ ມັນກະຍັງບໍ່ສະດວກ ມັນຍັງບໍ່ສະດວກພຸ້ນແຫຼະເນາະ. ລູກໃຫຍ່ພຸ້ນແຫຼະ ອົດເອົາເນາະ ໂດຍ ອົດເອົາ ຂໍໃຫ້ໂຊກລັ່ນທັບ ຂໍໃຫ້ໂຊກເຂົ້າຂ້າງເຈົ້າໄວໆເນາະ. ໂດຍ ແຕ່ວ່າມື້ນີ້ກໍຖືວ່າໂຊກໃຫຍ່ລັ່ນທັບຢູ່ໄດ໋ນີ້. ໂດຍ ທາງບ່າວຕ້າກະ ມື້ນີ້ກໍໄດ້ຕິບເຂົ້າເນາະ ກັບຂະໜົມນົມ ສ່ວນໝໍ້ໜຶ້ງໝໍ້ແກງກະເບິ່ງທາງບ່າວແສນເພິ່ນກ່ອນພີ່ນ້ອງເອີຍ. ເອົາ ມີແຕ່ແນວນັ້ນແຫຼະສາວເອື້ອຍເອີຍເນາະ. ຂອບມຸກ ໂດຍ ຂອບໃຈທາງອ້າຍເພິ່ນນຳແດ່ ກະຜູ້ບ່າວຕ້າຈົກເງິນເພິ່ນໃຫ້ເຈົ້າມື້ນັ້ນແຫຼະເນາະ. ໂດຍ. ກະເວົ້າຫຍອກເພິ່ນເນາະ. ນັ່ງ ນັ່ງລົງ. ອັນສ່ວນຫຼ້າກະນົບມືກັນເດີ ແຮ່ງເວົ້າຄືຢູ່ຜູ້ນີ້ ເວົ້າເປັນຊ້ຳ. ເວົ້າເບິ່ງດູເຮີ້ຍ. ເວົ້າໄວ້ ຍົກຂຶ້ນ ຍົກມື. ຂອບມົກຂອບໃຈຫຼາຍໆເດີ ເວົ້າໄດ້ໄໝ? ຍັງອາຍຢູ່ ຄັນຄໍ. ຂອບມົກຂອບໃຈເດີ. ໂດຍ. ທີ່ຊື້ເຂົ້າຕົ້ມຂະໜົມມາໃຫ້ຂ້ອຍ. ທີ່ຊື້ເຂົ້າຕົ້ມຂະໜົມມາໃຫ້ຂ້ອຍ. ຊື້ເຂົ້າຊື້ນ້ຳມາໃຫ້ຂ້ອຍໄດ້ກິນ. ຊື້ເຂົ້າຊື້ນ້ຳມາໃຫ້ຂ້ອຍໄດ້ກິນ. ໃຫ້ເຈົ້າຈະເລີນເດີ ພໍ່ຕູ້ແມ່ຕູ້. ພໍ່ຕູ້ແມ່ຕູ້. ໃຫ້ເຈົ້າຢູ່ເປັນຮົ່ມໂພຮົ່ມໄຊນຳລູກນຳຫຼານຕະຫຼອດໄປເດີ. ໃຫ້ຢູ່ຮ່ຳໄຊລູກຫຼານເດີ. ສາທຸ. ສາທຸ ບາດນີ້ ເນາະ ຂອບມົກຂອບໃຈຫຼາຍໆເດີ ເພິ່ນຜູ້ຊື້ອັນເຂົ້າຕົ້ມຂະໜົມ ເຂົ້າ ໂດຍ ຕິບເຂົ້າຕິບນ້ຳມາໃຫ້ນີ້ ແລ້ວກະມື້ທີ່ວ່າມອບເງິນມອບຄຳໃຫ້. ໂດຍ ໂດຍ. ຂໍໃຫ້ເຮັດຫຍັງກໍໃຫ້ຂຶ້ນໃຫ້ເກີນ ໂດຍ ຫາຫຍັງກໍໃຫ້ ໂດຍ ບໍ່ໃຫ້ສະດຸດ ບໍ່ໃຫ້ຂັດ ບໍ່ໃຫ້ຂ້ອງ. ໂດຍ ໂດຍ. ໃຫ້ຫາງ່າຍ ລວມທັງເຈົ້າພ້ອມເດີ ໂດຍ ບ່າວອັນນີ້. ສາທຸ ພີ່ນ້ອງເອີຍ. ສາທຸ. ເພິ່ນກໍບໍ່ຂໍຫຍັງຫຼາຍດອກ ພີ່ນ້ອງ ຂໍແຕ່ເປັນຄົນດີເນາະ ຄິດດີ ໂດຍ ທຳດີ ບໍ່ຕົວະບໍ່ຕົ້ມ ບໍ່ນີ້ກໍພໍ ໂດຍ ເພິ່ນວ່າເນາະ. ສິ່ງທີ່ເພິ່ນປາດຖະໜາຢາກໃຫ້ຊຸມເຈົ້າໄດ້ເຈົ້າມີກໍຄືທີ່ຊົນທີ່ເຊົາ ຂໍໃຫ້ມີຄົນຮັກຄົນແພງແຫຼະເອື້ອຍ. ໂດຍ ເອົາເນາະ ໂດຍ ສະບາຍດີຊັ້ນ. ເຈົ້າ ໂດຍ ສະບາຍດີ ພີ່ນ້ອງເນາະ. ສະບາຍດີ ບາຍບາຍເນາະ. ເວົ້າແຈ້ວໆຢູ່ພີ່ນ້ອງເອີຍ. ຊະເນາະ ຊິໄດ້ກັບແລ້ວໄດ໋ພີ່ນ້ອງເອີຍ. ໄອ້ດອກ ລູກສາວເພິ່ນກໍເວົ້າເປັນກະເດາະພີ່ນ້ອງເນາະ. ຈັ່ງໃດກໍຂອບມຸກຂອບໃຈຫຼາຍໆ ທາງບ່າວຕ້າເອງກໍໄດ້ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເອີຍ. ກໍຂອບມຸກຂອບໃຈທາງອ້າຍເພິ່ນຫຼາຍໆເດີເນາະ ທີ່ໄວ້ເນື້ອເຊື່ອໃຈທາງບ່າວຕ້າເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກໍຂໍໃຫ້ບຸນກຸສົນກັບໄປຫາອ້າຍເພິ່ນຮ້ອຍເທົ່າພັນເທົ່າ ລວມເຖິງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ເອົາ ຄ່ຳແລ້ວຕອນນີ້ພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ.